ອີຕາຖ້ຳມາໄວໆເດີ ມາໄວໆ. ຜູ້ໃຫຍ່ຖ້ຳ ເຈົ້າຢ່າບ້າຫຼາຍ ບ້ານນຳຢູເຄຣນນັ້ນ ໃຫ້ເຈົ້າມາໄວໆ. ດຽວນີ້ໄປຟັງເລື່ອງຫຍັງ? ໄປຟັງເລື່ອງຜູ້ໃຫຍ່ຖ້ຳ ພໍ່ໃຫຍ່ຖ້ຳ ຟັງຄວາມໂຄສະນາຊວນເຊື່ອຂອງບັກໄອຣອນ ມັສ ຫຼາຍເກີນໄປ ກໍເລີຍເຮັດໃຫ້ພໍ່ໃຫຍ່ຖ້ຳເສຍຄະແນນ ເສຍລາງວັດ. ຈີດີ ແວນ ຄືກັນ ບໍ່ຄິດໜ້າຄິດຫຼັງ ທັງໆທີ່ນ້າບ່າວໂຕເອງ ອາວໂຕເອງໄປສູ້ລົບຢູ່ໃນດິນແດນຢູເຄຣນຢູ່ ຍັງໄປຫຼິ້ນລະຄອນສາກນັ້ນ ແທນທີ່ຊິໄດ້ມັນເສຍ ເສຍຫຼາຍເດ້. ໃນເວທີສາກົນເສຍ ຈັກຣັດເຊຍຊິເອົານຳຫຼືບໍ່ ແຕ່ວ່າຂ່າວດີພີ່ນ້ອງ ຂ່າວດີ ອາເມລິກາຕົກລົງກັນໄດ້ກັບຢູເຄຣນ ປະຊຸມກັນ 9 ຊົ່ວໂມງ 9 ຊົ່ວໂມງປະຊຸມກັນ ເຈລະຈາກັນ ຜ່ານການເປັນປະທານກອງປະຊຸມຂອງສອງອົງຊາຍຂອງປະເທດຊາອຸດີອາຣາເບຍ ນັ່ງ 9 ຊົ່ວໂມງ ເມື່ອຍກໍໄດ້ອອກໄປພັກກິນກາແຟ ກິນເຂົ້າ ມາປະຊຸມກັນຕໍ່ ຕົກລົງກັນຈົນໄດ້ ໃນທີ່ສຸດມີຄອນເຊັນຊັສຕົກລົງກັນເຫັນດີ ຢູເຄຣນຍອມຫຍັບບາງອັນບາງສ່ວນ ຕົກລົງກັນໄດ້. ໃນເມື່ອຢູເຄຣນຕົກລົງແລ້ວ ທຸກສິ່ງທຸກຢ່າງໄດ້ແລ້ວ ອາເມລິກາກໍຍອມຕາມເງື່ອນໄຂ ຢູເຄຣນໄດ້ຄືບ ໄດ້ໂອກາດ ແລ້ວກໍຈະເຈລະຈາກັນຕໍ່ໄປ ຈະຟື້ນຟູຄວາມສຳພັນໃຫ້ມັນດີຕໍ່ໄປ. ພໍ່ໃຫຍ່ທຣຳກໍດີໃຈລະ ຄວາມຜິດພາດເມື່ອນັ້ນ ແທນທີ່ຈະໄດ້ຫັ້ນນະ ມັນຜິດພາດຢູ່ບ່ອນວ່າ ຈີດີ ແວນ ທຳເພ. ພໍ່ໃຫຍ່ທຣຳລາວກໍບໍ່ໄດ້ເຈດຕະນາແບບນັ້ນດອກ ຂ້າພະເຈົ້າຄິດນະ ແຕ່ຈີດີ ແວນ ຊຸໃຫ້ມັນເປັນ ມັນເລີຍພາດ ເສຍໜ້າເສຍຕາໄປທັງໂລກ ເສຍຄະແນນລາງວັນໄປທັງໂລກ. ດັ່ງນັ້ນ ຜູ້ໃຫຍ່ທຣຳຕອນນີ້ໄດ້ຣັດເຊຍຄືນ ໄດ້ເຫັນຕາມຢູເຄຣນແລ້ວ. ດຽວນີ້ໃນເມື່ອຢູເຄຣນໂອເຄແລ້ວ ໂຍນໝາກບານໄປໃຫ້ຣັດເຊຍ. ເອົ້າ ເຈົ້າວ່າຢູເຄຣນບໍ່ຢາກເຈລະຈາ ຢູເຄຣນບໍ່ຢາກຢຸດ ຢູເຄຣນມັກສົງຄາມ ເຈົ້າຫາເວົ້າໃສ່ເຂົາແບບນັ້ນ. ດຽວນີ້ຢູເຄຣນເຂົາຍອມແລ້ວ ເຂົາຍອມຂ້ອຍແລ້ວ. ຂ້ອຍບັງຄັບເຂົາ 9 ຊົ່ວໂມງ ຄຸມເຂົາ 9 ຊົ່ວໂມງ ອະທິບາຍເຂົາ 9 ຊົ່ວໂມງ ທີມງານຂ້ອຍ ມາໂກ ຣູບິໂອ ກັບໄມຄ໌ ວອລ ກັບວອລ ເວົ້າກັນ ປະຊຸມກັບຕົວແທນຂອງຢູເຄຣນ ສຸດທ້າຍຕົກລົງກັນໄດ້ແລ້ວ. ຕອນນີ້ຢູ່ກັບໃຜບາດນີ້? ຣັດເຊຍ. ຣັດເຊຍຊິເອົາບໍ່? ແຕ່ປາກົດວ່າຣັດເຊຍບໍ່ເອົາ. ຂ້າພະເຈົ້າໄດ້ຍິນມານີ້ ຣັດເຊຍບໍ່ເອົາ. ຄັນບໍ່ເອົາ ພໍ່ເຖົ້າທຣຳຊິເຮັດຈັ່ງໃດ? ຄັນບໍ່ເອົາ ພໍ່ເຖົ້າທຣຳກໍຕ້ອງສົ່ງຢູເຄຣນໜັກເຂົ້າໄປ ເພີ່ມເຂົ້າໄປ. ນີ້ ມັນຊິໄປຮູບນັ້ນ. ຖາມວ່າເຊເລັນສກີໂດດດ່ຽວບໍ່? ອາດຈະໂດດດ່ຽວພາຍໃນ 2 ອາທິດ. 2 ອາທິດນີ້ມືດມົນທີ່ສຸດ, ໂດດດ່ຽວທີ່ສຸດ, ຫົດຫູ່ທີ່ສຸດ. ເຮົາເອງກໍນ້ອຍອົກນ້ອຍໃຈ, ເຈັບປວດໄປດ້ວຍກັນ. ຂ້າພະເຈົ້າຜູ້ນິຍົມ, ຜູ້ສະໜັບສະໜູນຢູເຄຣນນີ້, ຜູ້ເຫັນໃຈຢູເຄຣນນີ້ກໍເຈັບປວດ, ຮູ້ສຶກເຈັບປວດ. 2 ອາທິດທີ່ທໍລະມານທີ່ສຸດ, 2 ອາທິດທີ່ຫົດຫູ່ທີ່ສຸດ. ເຫັນບໍ່ລະ? ຢູ່ເມືອງໄທ ບຸຫຼີ່ໄຟຟ້າຕິດຄຸກເລີຍ, ຜິດກົດໝາຍ, ບຸກຈັບຕິດຄຸກທັນທີ. ນະ ເຫັນບໍ່? ປະເທດໄທກໍຍັງ, ແຕ່ປະເທດລາວເປັນຫຍັງຈັ່ງເປັນຈັ່ງຊັ້ນ? ເປັນຫຍັງຈັ່ງປ່ອຍ? ດັ່ງນັ້ນພີ່ນ້ອງ, ຂ່າວບາງຊ່ອງບາງພວກ ໂຄສະນາຊວນເຊື່ອ, ໂຄສະນາຊວນເຊື່ອວ່າຣັດເຊຍຕີຄຸກແຕກແລ້ວ, ຈັບໄດ້ແລ້ວ ເທົ່ານັ້ນເທົ່ານີ້. ຂ້າພະເຈົ້າເປັນແຮງຫົດຫູ່. ໂຄສະນາວ່າທະຫານຣັດເຊຍ 100 ກວ່າຄົນລອດທໍ່ມາ, ເຫັນແຕ່ຕາດຳປີໆ ລອດຖ້ຳມາ, ຫາຍໃຈບໍ່ໄດ້, ໃຈຊິຂາດຕາຍໃນຫັ້ນ. ແລ້ວມາຕີຕັດຫຼັງຣັດເຊຍແຕກວ່າ, ຕັດຫຼັງຢູເຄຣນແຕກວ່າຊັ້ນ. ແຕ່ບັດຂ່າວຕົວຈິງ ຂ່າວຕົວຈິງ ຢູເຄຣນເຂົາໄປດັກລັດຢູ່ຫັ້ນ ປລ ຮູ້ອອກມາເຂົາກໍມ້ຽນໂລດ ປລ ຮູ້ມາເຂົາມ້ຽນໂລດ. ແຕ່ວ່າບັກທະຫານເຊດເຊນ ບັກອາກມັດ ບັກອາກເມີດ ມັນໂຄສະນາວ່າມັນລອດທໍ່ມາ ຕີແຕກຈັ່ງຊັ້ນຈັ່ງຊີ້ ຄຸກນີ້ໝົດຈັ່ງຊັ້ນ ທີ່ຈິງແລ້ວບໍ່ແມ່ນ. ທີ່ຈິງແລ້ວຄວາມຈິງເປັນອີກເລື່ອງໜຶ່ງ ຕາຍຄາຮູນັ້ນແຫຼະ ຢູເຄຣນຈັດການຕາຍຄາຮູ. ເຂົາເຜິ້ງໄປປ່ອຍໃສ່ຮູຫັ້ນ ເອົາຮັງເຜິ້ງໄປຄຸໃສ່ໂລດໃດ໋. ຢູເຄຣນເອົາຮັງເຜິ້ງໄປຄຸໃສ່ຮູນະ ຄຸໃສ່ທາງອອກທາງເຂົ້ານັ້ນ ເອົາຣຸຊ ເຂົາຮ້ອງວ່າເອົາເຜິ້ງ ເຜິ້ງແກັສ ເອົາໄປເປັນຮັງໄປຄຸໃສ່ໂລດ ອັດຮູມັນໄຫຼເຂົ້າໄປ ແລ່ນບິນເຂົ້າໄປ ເຜິ້ງມັນເຂົ້າໄປ ໂອ້ຍ. ຕາຍເປັນຮ້ອຍ ເຫັນບໍ່ລະ? ໂຄສະນາໜັກຫຼາຍເດ້ແມ່. ທີ່ຈິງແລ້ວທະຫານຢູເຄຣນເຂົາຖອຍ ເຂົາຕໍ່ສູ້ເພື່ອແຍກກຳລັງຂອງຣັດເຊຍ ເປັນຍຸດທະສາດຂອງເຂົາ ເຂົາກຳລັງໄວ້ສ່ວນໜຶ່ງຢູ່ຫັ້ນ. ເຂົາເຂົ້າໄປທຳລາຍເມືອງຣັດເຊຍໄດ້ ຍຶດເມືອງຣັດເຊຍໄດ້ເປັນຫຼາຍເດືອນ. ເຮືອນຊານເພພັງໝົດ ມັນຖິ້ມລະເບີດໃສ່ເຮືອນມັນເອງ ມັນຖິ້ມລະເບີດໃສ່ປະເທດມັນເອງ ມັນວາງລະເບີດໃສ່ປະເທດມັນເອງ. ຢູເຄຣນມີແຜນການເຮັດໃຫ້ຣັດເຊຍແຍກກຳລັງ ເອົາທະຫານເກົາຫຼີເໜືອໄປຕາຍທີ່ນັ້ນເປັນໝື່ນ ແລ້ວແຍກກຳລັງໄປຈາກໂດເນັດ ລູຮັນ ຈາກໂປກອບ. ດຽວນີ້ຢູເຄຣນຕີໃສ? ນັ້ນແຫຼະ ຕີໃສຕອນນີ້ນະ? ຢູເຄຣນຕີໂດເນັດ ໂປກອບ ແຖວນັ້ນ ເທິງເມືອງ ເມືອງຢູ່ແຖວນັ້ນນະ ທະຫານຣັດເຊຍແຕກ ປິດລ້ອມຈັບໄດ້ ຍຶດເມືອງຄືນ ເມືອງຢູ່ໃກ້ໆເມືອງໂປກອບນັ້ນ ເຫັນບໍ່ລະ? ຈັກເມືອງອີ່ສັງລະ ຂ້າພະເຈົ້າກໍລືມແລ້ວ. ຍຶດຄືນໄປຫຼາຍເມືອງໃດ໋. ທະຫານຣັດເຊຍຊິເຂົ້າມາຊ່ອຍກັນ ທາງນີ້ກໍເອົາໂດຣນໄປຊັດໃສ່ ຍິງສາງລະເບີດ ເຂົາຮ້ອງສາງລະເບີດອັນນະ ລະເບີດແຕກໂມບາຣິກຫັ້ນນະ ແຕກເບິດມື້ເບິດຄືນ ສາງລະເບີດແຕກໂມບາຣິກ. ໃນເມື່ອສາງລະເບີດແຕກໂມບາຣິກແຕກ ທະຫານຣັດເຊຍທີ່ຢູ່ໃກ້ຄຽງ 100 ແມັດ 200 ແມັດ 1000 ແມັດ ຫາຍໃຈບໍ່ອອກ ຕາຍພີ່ນ້ອງ ຫາຍໃຈບໍ່ອອກຕາຍ ຂາດອາກາດ ຮ້ອນ ຕາຍ ແຕກໂມບາຣິກ ລະເບີດຄວາມຮ້ອນ. ພີ່ນ້ອງ ຣັດເຊຍສູນເສຍທະຫານຢ່າງຫຼວງຫຼາຍໄພມາກ ເພາະວ່າຢາກຍຶດດິນແດນກ່ອນຈະເຈລະຈາສຳເລັດ. ແຕ່ແທນທີ່ຈະຍຶດໄດ້ ຢູເຄຣນຍຶດຄືນ. ຢູ່ໃນເຂດທະເລດຳ ແມ້ແຕ່ຂົວ ຢູເຄຣນກໍສົ່ງເຮືອສົ່ງໂດຣນ ເຊິ່ງຈະລວດຮາປູນໄປທຳລາຍ ໄໝ້ລຽບ ໄໝ້ລຽບພີ່ນ້ອງ. ຣັດເຊຍເສຍຫາຍໜັກຕອນນີ້ນະ ກືນບໍ່ເຂົ້າຄາຍບໍ່ອອກ. ເຊເລັນສກີໄດ້ຮັບການສະໜັບສະໜູນຈາກຢູໂຣບແໜ້ນຂຶ້ນກວ່າເກົ່າ ໜັກຂຶ້ນກວ່າເກົ່າ. ຝຣັ່ງເສດ, ອັງກິດ, ເຢຍລະມັນທຸ່ມໃຫ້ກວ່າເກົ່າ. ເຈີຖະໜົນຜິວນ້ຳຖ້ວມນັ້ນແລ້ວ ໜັກທີ່ສຸດ. ນອກຈາກນັ້ນແລ້ວ ມົສໂກ ກ່ອນຈະເຈລະຈາກັນມື້ນັ້ນກາງຄືນ ຖະຫຼົ່ມມົສໂກເປັນຫຼາຍຮ້ອຍລູກ ຕາຍໄປຫຼາຍຄົນ. ບ້ານເຮືອນຣັດເຊຍພັງທະລາຍ ເປັນຄັ້ງແລກທີ່ຢູເຄຣນຍິງເຮືອນປະຊາຊົນເປັນທາງການ ທີ່ຢູເຄຣນຍິງເຮືອນປະຊາຊົນ ຍິງມົສໂກເປັນທາງການ ທີ່ຢູເຄຣນຮັບປາກວ່າແມ່ນ ໃຊ້ໂດຣນ 337 ລູກ ຍິງໃສ່ມົສໂກ ພີ່ນ້ອງ ຍິງໃສ່ເມືອງຣັດເຊຍ ແຕກຕູມຕາມ ມີການຕາຍໃນມົສໂກ. ສົງຄາມໄປເຖິງເມືອງຫຼວງມົສໂກ. ພີ່ນ້ອງເດົາເອົາເບິ່ງ ຖ້າລູກອັນນະ ໂດຣນໄປຕົກໃສ່ວໍຊິງຕັນ ໄປຕົກໃສ່ນິວຢອກຈັ່ງຊີ້ນະ ມັນໝາຍຄວາມວ່າແນວໃດ? ມັນເສຍຂວັນບໍ່? ຄືກັນກັບ ຍົນໄປຕຳຕຶກ World Trade Center ນີ້ນະ ມາເສຍຂວັນບໍ່? ອາເມລິກາປະກາດສົງຄາມໂລດ. ຣັດເຊຍຊິເປັນສົງຄາມແມ່ນຫຍັງເກາະ? ສົງຄາມພິເສດບໍ່? ມັນພິເສດຈັ່ງໃດ? ມັນຕົກໃສ່ມອສກູແລ້ວ. ເອົາໜ້າໄປໄວ້ໃສ? ເອົາໜ້າໄປໄວ້ໃສລະ? ເສຍຫາຍໝົດ. ນີ້ ຕ້ອງເຂົ້າໃຈພີ່ນ້ອງ, ໃຫ້ພີ່ນ້ອງເຂົ້າໃຈ. ມັນເສຍຫາຍໜັກ, ມັນເສຍຫາຍໜາເລື່ອງນີ້ນະ. ໂປຕີນກືນບໍ່ເຂົ້າຄາຍບໍ່ອອກ. ແທນທີ່ຢູເຄຣນຊິຫາຍໄປ, ອາເມລິກາເພິ່ນຍັງໜູນຢູ່ຄືເກົ່າ. ອາວຸດທີ່ໄບເດັນໃຫ້ໄປ, ທຣຳກໍຍັງສົ່ງໃຫ້ຄືເກົ່າ. ເທັກນິກດ້ານສົງຄາມ, ດ້ານການສືບສວນ, ດ້ານການຂ່າວສານ, ດ້ານທາງອາກາດ, ອາເມລິກາກໍຍັງໃຫ້ຢູ່ຄືເກົ່າ. ສະບາຍດີນິກີ ຍັງຄືເກົ່າ ແລ້ວຍັງໃຫ້ການເງິນຄືເກົ່າ. ນີ້ ໃຫ້ທີ່ປຶກສາທາງດ້ານທະຫານຄືເກົ່າ, ສົ່ງອາວຸດໃຫ້ຄືເກົ່າ. ຣັດເຊຍຕ້ອງເຮັດຈັ່ງໃດບາດນີ້? ໄດ້ການຊ່ວຍເຫຼືອຈາກຢູໂຣບ, ໄດ້ການຊ່ວຍເຫຼືອຈາກເຢຍລະມັນ, ໄດ້ການຊ່ວຍເຫຼືອຈາກໂປແລນ, ໄດ້ການຊ່ວຍເຫຼືອຈາກຕຸກີ. ຢູເຄຣນໄດ້ອາວຸດຫຼວງຫຼາຍໄພມາກ, ເງິນກໍໄດ້ຫຼາຍພັນລ້ານ. ຖາມວ່າຖ້າຈະເຮັດເສິກກັນຈິງໆນະ, ຢູເຄຣນສາມາດຈ້າງຄົນຊາດອື່ນໄປເຮັດເສິກແທນໄດ້, ບໍ່ເອົາຄົນຢູເຄຣນ. ຄົນຢູເຄຣນນີ້ເປັນຜູ້ນຳ, ແຕ່ລົບຈິງໆເອົາຄົນຊາດອື່ນໄດ້. ຍາມແລ້ງເອົາຄົນເອເຊຍໄປລົບ, ຍາມໜາວເອົາຄົນຢູໂຣບໄປລົບໄດ້. ເຫັນບໍ່ລະ? ຈ້າງເອົາ. ນີ້ ຄົນເອເຊຍໂຕນ້ອຍໆລົບເກັ່ງເດ້, ບໍ່ຄືເກົາຫຼີເໜືອເດ້. ເຫັນບໍ່ລະ? ນີ້ແຫຼະພີ່ນ້ອງ, ເລື່ອງຂອງມັນນະ, ຣັດເຊຍຕອນນີ້ນະ ເສຍຫາຍໜັກ. ປະຊາຊົນຣັດເຊຍອອກມາວ່າ ຄົນຢູເຄຣນປ່າເຖື່ອນວ່າຊັ້ນ. ແຕ່ຢ່າລືມວ່າຕົວເອງໄປຍິງປະເທດຢູເຄຣນ 3 ປີແລ້ວ, ຍິງເມືອງຫຼວງເຂົາທຸກມື້ ທຸກມື້, ຖະຫຼົ່ມເຂົາທຸກມື້, ຕັດໄຟຟ້າ, ຕັດນ້ຳ, ຍິງເຮືອນ, ຍິງໂຮງຮຽນ, ຍິງໂຮງໝໍ. ຄວາມປ່າເຖື່ອນຂອງຕົວເອງຫັ້ນບໍ່ເຫັນ. ໂທດຂອງທ່ານເຫັນບໍ່ຜ່ານພູເຂົາ, ໂທດຂອງຕົວເອງບໍ່ເຫັນຈັກດີ້. ອັນນີ້ຄືຣັດເຊຍ. ເຫັນບໍ່? ເຂົາຍິງອາວຸດໄປໃສ່ເມືອງຫຼວງຣັດເຊຍໄດ້. ຂ້າພະເຈົ້າວ່າເປັນໄຊຊະນະອັນຍິ່ງໃຫຍ່ຂອງຢູເຄຣນໄດ໋. ແຕ່ຢູເຄຣນເຂົາບໍ່ມັກປະກາດວ່າໄຊຊະນະ. ໃນສາຍຕາຊາວໂລກ, ໃນສາຍຕາຂອງມະຫາອຳນາດນີ້, ຜູ້ໃດເປັນອາຈານສອນ? ຝຣັ່ງເສດຍັງອອກປາກ. ນັກຊ່ຽວຊານສົງຄາມກາຍເປັນທະຫານຢູເຄຣນ, ກາຍເປັນຄົນຢູເຄຣນທີ່ມີປະສົບການ. ທະຫານຝຣັ່ງເອງກໍຍັງບໍ່ໄດ້ປະສົບການ. ຢູເຄຣນສາມາດເອົາໂດຣນທຳມະດາມາເປັນອາວຸດຍິງທະຫານຣັດເຊຍຕາຍໄດ້. ເອົາໂດຣນຂອງເດັກນ້ອຍຫຼິ້ນ, ເອົາເຄື່ອງຫຼິ້ນນະ ມາເປັນອາວຸດສັງຫານທະຫານຣັດເຊຍໄດ້. ຢູເຄຣນສາມາດຜະລິດໂດຣນເອງໄດ້, ຜະລິດລູກປືນໂຕເອງໄດ້, ລູກປືນ 155 ກໍຜະລິດເອງໄດ້, ຈະຫຼວດຮາປູນກໍຜະລິດໂຕເອງໄດ້, ໂດຣນກໍຜະລິດໂຕເອງໄດ້. ສົງຄາມຄັ້ງນີ້ໄດ້ສອນໃຫ້ຢູເຄຣນສະຫຼາດຂຶ້ນ, ເປັນທະຫານທີ່ຮູ້ຈັກລົບ, ໄດ້ມາດຕະຖານຮອດນາໂຕ້ພຸ້ນແຫຼະ. ທະຫານນາໂຕ້ຫັ້ນນະ ຊິໄປນອນດິນກິນເຂົ້າຫຸງ, ຊິໄປຢູ່ໃນຮູແບບນັ້ນໄດ້ບໍ່? ທະຫານນາໂຕ້ນີ້ຕ້ອງເອົາສ້ວມຖ່າຍໄປ, ຕ້ອງເອົາທີ່ນອນໄປ, ຕ້ອງເອົາບັງເກີໄປ ແບບທະຫານອາເມລິກາເດ້. ແຕ່ທະຫານຢູເຄຣນນີ້ຂຸດຮູຢູ່ຄືໜູນີ້ໄດ້.